ຢຽບຈົນນ້ຳມັນໃສເນາະ. ຄັນວ່ານ້ຳຍັງຂຸ່ນຫັ້ນ ກັນເລື່ອງໄປອາກາຍກະບູ ຄັນນ້ຳຍັງຂຸ່ນໆນີ້ ໂອ້ ເບື່ອເນາະ ເບື່ອໄດ໋ ຢ່າເຮັດໄດ໋. ໂອ້ ຫາກະປູໄວ້ຖ້າເນາະ. ໂອ້ ວິທີແກ້ມັນນີ້ກະປູເນາະ ແປັບດຽວ. ໂອ້ ກິນດິບເລີຍບໍ່? ໄດ້ກະຮອກຕົວໜຶ່ງເດ້. ໂອ້ ມັນໜັກຫຼາຍເນາະ. ສະບາຍດີຕອນແລງທຸກຄົນ. ມື້ນີ້ບໍ່ໄດ້ເມືອນະ ທີແລກວ່າຊິພາກັນເມືອ ບໍ່ໄດ້ເມືອ ຢູ່ກ່ອນ ຢູ່ອີກຄືນໜຶ່ງ. ພັດປິ່ນເພິ່ນຍັງໄປຫາເລາະຍິງ ບໍ່ທັນມາຢູ່. ພໍ່ເຖົ້າລາວເຮັດອີ່ຫຍັງ? ໂອ້ ປາດກ້ອຍເນາະ. ໂອ້ ໂອ້ ແນວນີ້ເຂົາເຮັດເນາະ. ໂອ້ຍ ປາດກະບາງໆ ນີ້ເນາະ. ຈັບໄດ້ເດ້ເນາະ. ນີ້ເດ້ ບາງ ໆ ມັນໜາແລ້ວກໍມັນບໍ່ຈູດງ່າຍ. ຄັນມັນໜາ ໂອ້ ສ່ຳກັນເບິດເນາະ. ຫາຍໃຈຄລຸບໆ ໄດ້ຄັນໜາ. ໂອ້ ຫ້ວຍ ຖ້າເກີດເຮົາໃສ່ເຄື່ອງຜ່ານມັນ ເຮົາປັບບາງໆ ນີ້ບໍ່ໄດ້ບໍ່? ໄດ້ເລີຍ ເນາະ ໄດ້ ຖິ້ມລົງປຶດເລີຍນີ້. ສະບາຍ ນີ້ເດ້ເຄື່ອງ ຄຳອີດອະລອຕາແຕ່ງກໍລຽບຮ້ອຍແລ້ວ ຕະໂອນເບິ່ນສະກະສັງເກດ. ໂອ້ ບໍ່ໃຫ້ມີຕາ ບໍ່ໃຫ້ມີຫຍັງເລີຍເນາະ. ຕາມັນຍະໄດ້ເຈົ້າກິນ ມັນແທງອັນນີ້ເຈົ້າ. ໂອ້ ລ້າງສະອາດເນາະ. ໂອ້ ແລ້ວກໍຈັ່ງມາຊອຍອີກ. ຊອຍໄປທີ່ນີ້ ຄຽງນີ້ຊິທີ່ໃຫຍ່ທີ່ນີ້. ໂອ້ ຕະກີ້ລະຢູ່ຄຽງອະປົກປ້ອງ ແລ້ວກໍໃສ່ກະສອບ ແລ້ວກໍໃສ່ຄຽງຕົນຢຽບ. ໂອ້ ບໍ່ແມ່ນທຳມະດາເດ້ ເພື່ອຊິໄດ້ກິນເນາະ. ໂອ້ ຊິທີ່ໃຫຍ່ ງາມງອຍ ອັນຊິທີ່ອາຣາ ຊິທີ່ອາຣາ. ໂອ້ຍ ໂອ້ ພໍແຮງ. ຄັນໃສ່ເຄື່ອງຜ່ານມັນ ເສຍນັ້ນຢູ່ດອກ. ຖ້າປັ່ນເອົາກໍໄດ້ດາ ໄດ້ຫັ້ນແຫຼະນີ້. ເອົາວິດອີກ ເຂົາຫາປັບບາງໆ ເດ້ ເອົາຕົວນັ້ນເຂົ້າອີກຫັ້ນ ມັນກໍຕຣັດແລ້ວແຫຼະ. ມັນມັກບາງຊ່ຳໃດ ຢ້ານແຕ່ມັນແຕກ ຢ້ານແຕ່ມັນແຕກຫັ້ນແຫຼະ. ມັນບໍ່ໄດ້ແນວນີ້ດອກ ຄັນໃຊ້ເຄື່ອງຜ່ານ ເຄື່ອງຜ່ານເອົາແຕ່ອັນນັ້ນໃຈມັນເດ້. ໂອ້ ເພື່ອຊິໄດ້ກິນເນາະ. ໂອ້ ແຊ່ເດີ ແອນ ແຊ່ເດີອີກ ແຊ່ຈັກຄືນອີກບັດນີ້? ສາມ ສາມຄືນຈຶ່ງຂຶ້ນມາຢຽບບໍ່? ສາມແລ້ວ ຢຽບຕົວນັ້ນແລ້ວກໍແຊ່ໃນນ້ຳ ຕົວນັ້ນອີກສອງ ສາມ. ໂອ້ ສອງ ສອງເປັນຫ້າ ຫ້າຄືນເນາະ ຈັ່ງມັນຈືດ ຈັ່ງມັນຈືດ. ກິນກ່ອນເດ້ ຂ້ອຍໜຶ່ງກ່ອນ ຊິມເບິ່ງກ່ອນເນາະ. ອໍ ຂ້ອຍກິນກ່ອນ ຫວດໜຶ່ງ ເອົາເມືອ. ໂອ້ ຊິມກ່ອນເນາະ ຢາກຈຳໜ່າຍໃຫ້ໝູ່ ນັ້ນແຫຼະ. ເອົາ ລອງກ່ອນເນາະ. ໂອ້ ແນ່ນອນນະ ກ່ອນສົ່ງວ່າຊັ້ນຊະເນາະ. ສົ່ງ ມັນຊິເສຍລູກຄ້າເດ້. ຂ້ອຍເຮັດມີແຕ່ແນວນັ້ນເດ້ ໃນແທ້ຫັ້ນຂ້ອຍປະມານແລ້ວວ່າບໍ່ເປັນຫຍັງ. ໂອ້ ກໍນີ້ບໍ່ໄດ້ອຶດແຖວນີ້ເນາະ ທີ່ແຕ່ໂທນເອົາມາ. ຄັນເຮົາຢຽບໄດ້ແຖວໄຮ່ແຖວນີ້ ມັນຊິເປັນຫຍັງ? ຢຽບດອບລໍຍ່ວງໄດ້ ຈົນເລື່ອງໄດ້ຊິເຕຍ ເລື່ອງໂອເຄເຖາະ. ຢຽບຈົນນ້ຳມັນໃສເນາະ. ຄັນວ່ານ້ຳຍັງຂຸ່ນຫັ້ນ ກັນເລື່ອງໄປອາກາຍກະບູ. ໂອ້ ຕະເກົ່າໂດອາກາຍຕະຍອນນີ້ ຄັນນ້ຳຍັງຂຸ່ນໆ ນີ້ ໂອ້ ເບື່ອເນາະ. ເບື່ອໄດ້ ຢ່າເຮັດໄດ້. ໂອ້ ຫາກະປູໄວ້ຖ້າເນາະ. ໂອ້ ວິທີແກ້ມັນນີ້ກະປູເນາະ ແປັບດຽວ. ໂອ້ ກິນດິບເລີຍບໍ່? ໂອ້ຍ ຈະກິນດິບເລີຍ ໄຟຊິເຜົາ. ໂອ້ ມາແຕ່ບົນອາຣຽງເດ້ຈ້າ. ຄັນບໍ່ມີກະປູນີ້ຍາກອີ່ຫຼີເນາະ. ອາຣຽງແປັບດຽວ. ໂອ້ ຈັ່ງວ່າມັນເມົາ ຊິໄປຫາໃນໃສທັນເນາະ. ສອງເປຍໂທນກັບເປຍໂທນໄປຫາກະປູໄວ້ເດ້. ໂອ້ ຄັນຊິກິນຫາກະປູໄວ້ເນາະ. ໄວ້ຂອງເກົ່າ ຕ້ອງມາເຊື່ອກະປູຢາ. ໂອ້ ຍາມ ບໍ່ເມົາດອກອັນນີ້ ນ້ອງຂອງນ້ອງຈ້າ. ໂອ້ ມັນມີຕົວເຫຼືອງ ມີຕົວຂາວ ທີ່ເຂົາເຈົ້າ ໂອ້ ຕົວນີ້ຫາ ບໍ່ ອັນນັ້ນເຂົ້າໜຽວ ເຂົ້າໜຽວ. ນີ້ເຂົ້າເຈົ້າ ນີ້ບໍ່ເຂົ້າໜຽວ? ນີ້ເຂົ້າເຈົ້າ ນີ້ ໂອ້ ຕົວເຫຼືອງໆ ນີ້ເຂົ້າເຈົ້າ. ຢ້ຽວ. ໂອ້ ນີ້ເຂົ້າເຈົ້າ ນີ້ເຂົ້າໜຽວ. ເຂົາວ່າເຂົ້າໜຽວນີ້ຊິແຊບກວ່າເຂົ້າເຈົ້າ ແມ່ນບໍ່? ຂ້ອຍຫັ້ນວ່າແຊບເບິດ ຮຸບໃສ່ນຳກັນໂລດ. ອາດຊິແມ່ນ ເຂົາຄືເຂົາວ່າກໍບໍ່ຈັກ ແຕ່ເຂົ້າເຈົ້າມັນງາມຢູ່ສີມັນ. ໂອ້ຍ ຕົວໃດກໍວ່າແຕ່ປ້ອນໃສ່ແຊບເບິດ. ມັນຕ້ອງປະສົມກັນຢູ່ແລ້ວ ເນາະ. ໂອ້ ເຂົາຢູ່ບ້ານມັນຍັງມີ ເບິ່ງຫົວມັນ ມີຫົວນ້ອຍ ຫົວໃຫຍ່ນີ້ ມີແຕ່ຫົວໃຫຍ່ໆ ເນາະ. ມັນຕົວນີ້ຫົວປີນີ້ນີ້ເນາະ ຂອງອັນນັ້ນ ມັນເນົ່າຄືກັນເດ້ກັບມັນອັນນັ້ນ. ປີແລ້ວມັນເປັນໄລຍະ ມັນເປັນໄລຍະເນາະ. ມັນຈ້າວເດ້ຕົວນັ້ນ ຫາເດ້ ຂ້ອຍກອງໄວ້ເປັນກະສອບ. ມັນເປັນຫ່ຽວໆ ເນາະ. ຫ່ຽວໄດ້ເປັນກະສອບນັ້ນແລ້ວ. ໂອ້ ອັນນີ້ປີນີ້ລາວລ້າງຄັກເດ້ ລ້າງສະອາດແລ້ວຈັ່ງມາຊອຍ. ລ້າງສະອາດໄດ້ ເຂົາບໍ່ເຮັດໄດ້ ເຂົາຊິເອົາເຍາະນີ້ ເດ້ ບັກວິນບໍ່ຫັ້ນ? ແມ່ນ ເອີຍ ຕົວນັ້ນແຫຼະ. ໂອ້ ລາວເອົາເກືອມາໃສ່ເດ້ທຸກຄົນນີ້ ລາວວ່າໃຫ້ມັນອ່ອນ. ນັ້ນເດ້ ມັນຖືກ ໂອ້ ນີ້ ງວດແລ້ວ ມັນນີ້ນ້ຳມັນກໍຊິອອກເນາະ. ໂອ້ ຂ້ອຍກໍບໍ່ເຄີຍເຫັນເຂົາເຮັດຈັກເທື່ອດອກ ມີແຕ່ເຄີຍໄດ້ກິນຢູ່ດອກ. ເອົ້າ ຕະບົນບອຍກັບກຸຕະຕະ. ໂອ້ ຕະລະແມ່ນ ເອົາໄວ້. ໂອ້ ຄັນບໍ່ໄດ້ໃສ່ເກືອນີ້ມັນຈະແຂງເນາະ ມັນບໍ່ອ່ອນ. ແຂງໄດ໋. ໂອ້ ລະໃສ່ເກືອນະບໍ່ຢາກເນົ່າ. ນານເນົ່າ. ນານເນົ່າເນາະ. ໂອ້ ແລ້ວກໍເນາະ ທຳມະຊາດ ທຳມະຊາດຈະເອົາໄວຂະໜາດເນົ່າ. ຫຼາຍຂັ້ນຕອນເດ້ ເພື່ອຊິໄດ້ກິນ. ຕະເວັນບິ ຕະເວັນອອດບໍ່ຄື ແລ້ວກໍຕ້ອງໄປຫາໃບສົມກອກ ໃບສົມກົບອີກເນາະ ມາໃສ່. ໃບສົມກົບຕິເຈ. ໃບສົມກົບ. ໂອ້ ບໍ່ຄິດຮອດບ້ານບໍ່ ຢູ່ໄຮ່ ບໍ່ຄິດຮອດ. ໂອ້ ມັນໄດ້ຢູ່ດີກິນດີ ໄດ້ກິນອາຫານດີເນາະ. ໂອ້ ຢູ່ບ້ານກິນແຕ່ປາກັບແຈ່ວເດ້ເນາະ ກິນເຂົ້າດີດອກ. ໂອ້ ປະມານນີ້ໄດ້ກິນອາຫານດີເນາະ. ມື້ແລງຂ້ອຍຊິຈັດໃຫ້ເຈົ້າອາຫານດີໆ ເຈົ້າກິນເຕັມທີ່ເດີ. ເຮັດມາຍັກມາແຍັກໄດ໋. ໂອ້ ໄປຮຽນການກະເສດເລື່ອງອັນນີ້ບໍ່? ງານຟາມໄກ່. ໂອ້ ຟາມໄກ່ ໂອ້ ຄັກແລ້ວ. ເຮັດຫຍັງດຽວນີ້ ມາໝາງເລີຍ. ໂອ້ໂຫ ເຈົ້າຢູ່ໃສຕົວນີ້? ໂຢ ນີ້ ຈັກແລ້ວເບິ່ງຫັ້ນ ມັນມີແລ້ວບໍ່ ມັນຢູ່ຫັ້ນ. ຕົວແມ່ນຕົວນີ້ ຕົວດູດສັນຍານ. ເອີ ຕົວນີ້ແຫຼະ. ເອີ ມັນຕ້ອງມີແລ້ວບໍ່ ມັນຢູ່ ຢູ່ໄປຢູ່ມາກິນເຂົ້າອີກ ກິນອາຫານຕົວເກົ່ານັ້ນແຫຼະ. ນີ້ໆ ກ້ອຍແລ່ນກັບອັນນີ້ປານີ້. ເທີນມາກິນເຂົ້າ ກິນເຂົ້າແລ້ວກໍລອບແລງເລີຍ ຊິຫາເລາະເບິ່ງທຳເລອີກໄດ໋ບາດນີ້. ບໍ່ໄດ້ເມືອມື້ນີ້ ຢູ່ອີກຄືນໜຶ່ງ. ທາງເບິ່ງສະຖານະການ ຊິຫາເລາະ. ເອົາ ໂອເຄ ທຸກຄົນ ກິນເຂົ້າກ່ອນ. ຢູ່ໄປຢູ່ມາຈະໄປເຫັນຫາງຕໍ່ທຸກຄົນ. ພຸ້ນ ນີ້ ພຸ້ນ ກຳນີ້ ນີ້ ຫັ້ນເດ ນອນໃນຖຽງ ນອນໄປນອນມາເຫັນຫາງຕໍ່ ເຮັດຕົງເຕງຕົງເຕງ. ໂອ້ ເນາະ ພຸ້ນ ນອນຢູ່ອູ່ຢູ່ໃນ. ເມື່ອຍເວົ້າ ເມື່ອຍເວົ້າກັນ ແລ້ວກໍຫຼຽວໄປພຸ້ນ. ໂອ້ຍ ຄືຫາງຕໍ່ ໃຫ້ມັນໃຫຍ່ໆອີກ. ໄປທຸກຄົນ ຊິອອກຫາລັດຕອນແລງກ່ອນ ຊິຫາເລາະເບິ່ງທຳເລກ່ອນ. ດຽວເຮົາຊິໄປເບິ່ງໄຮ່ບ່ອນເຮົາດັກ ທີ່ວ່າເຮົາຍິງໝິ່ນຫັ້ນນະທຸກຄົນ ໄຮ່ກະບືນະ ແຕ່ວ່າບ່ອນເຮົາໄດ້ໝິ່ນຫັ້ນນະ ວ່າມັນເຂົ້າຫຼືບໍ່ໄຮ່ຕົວນັ້ນ. ໄຮ່ຕົວນັ້ນເປັນມັນເກົ່ານະທຸກຄົນ ມັນໃໝ່ເຂົາບໍ່ໄດ້ປູກນະປີນີ້. ເລື່ອງມັນເກົ່ານີ້ມັນບໍ່ຄ່ອຍມັກປານໃດ ມີແຕ່ມັນດຸດຖິ້ມຊື່ໆນະ. ຄັນມັນໃໝ່ນີ້ມັນກິນແລ້ວມັນມັນ ມັນມັກ. ໄປ ເອີ ໄປກັບພັນປິ່ນເພິ່ນ. ດອນຕົວນີ້ມັນມັກດຸດດີນະທຸກຄົນ ດອນຕົວນີ້ນະ ແຕ່ມັນບໍ່ຄືຍາມແລ້ງ ໃນຍາມແລ້ງມັນດຸດນີ້ໄດ້ຍິນ ຍາມຝົນນີ້ບໍ່ໄດ້ຍິນ ຄັນມັນບໍ່ກິນຮາກໄມ້ ຄັນມັນບໍ່ເຮັດປຶດປັດປຶດປັດບໍ່ໄດ້ຍິນ ນອກຈາກມັນກິນໝາກແຕນະ. ໝາກຕົວນີ້ເຫັນກິນໄດ້ທຸກຄົນນີ້ ເຫັນກິນໄດ້ໝາກຕົວນີ້ນີ້. ແຕ່ມັນບໍ່ໄດ້ໄປມື້ຄືນນີ້ນະ ໄປແຕ່ວານນີ້ນະ. ນີ້ໆໆ ນີ້ເບິ່ງບ່ອນຄັກໆນີ້ 3 ນິ້ວນ້ອຍໆ 4 ນິ້ວເລີຍ 3 ນິ້ວ. ເດ້ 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 4 ນິ້ວເລີຍ 3 ນິ້ວຍັງນ້ອຍ 4 ນິ້ວ. ໝໍຕົວນີ້ພັນຈັນວຽນຫຼາຍເທື່ອແລ້ວທຸກຄົນ ແຕ່ວ່າບໍ່ໄດ້ມັນຈັກເທື່ອນະ. ໄດ້ທັບໄປເທື່ອໜຶ່ງ ແຕ່ວ່າບໍ່ລົ້ມ. ໂອ້ຍ ມື້ຄືນນີ້ມັນໄປນີ້ນະ ນີ້ ນີ້ ໄປນຳທາງເລີຍ ນີ້ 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 ລົມແຮງທຸກຄົນ ພັງລາດບໍ່ໄດ້ນະ ລົມແຮງຂະໜາດ ພັງລາດຍາກ. ນີ້ທຸກຄົນ ຮອຍມັນອອກມາລັດທາງນີ້ອີກນະ ນີ້. ໂອ້ 4 ນິ້ວເລີຍ ໄປນີ້. ດຽວເຮົາມາເບິ່ງໄຮ່ກະບືທຸກຄົນ ແຕ່ວ່າມັນເປັນມັນເກົ່ານະ ມີແຕ່ຫຍ້າງໍຖ້ວມເບິດທີບແລ້ວ. ມາເບິ່ງວ່າມັນເຂົ້າຫຼືບໍ່ ທຸກຄົນ. ດຽວຈະເຂົ້າໄປເບິ່ງນະວ່າມັນ ແຕ່ວ່າຮອຍຄົນເຂົ້າເລີຍນະ ແຕ່ບໍ່ເຫັນຮອຍໝູ ແຕ່ວ່າໄມ້ທີ່ຄົນເຂົ້າເລີຍ. ມີແຕ່ງົວຄວາຍເຂົ້ານະທຸກຄົນ ບໍ່ເຫັນຮອຍໝູເຂົ້ານະ ມີແຕ່ງົວເຂົ້າ. ມີແຕ່ງົວຄວາຍເຂົ້າອັນເບິດເລີຍ ແຕ່ວ່າມັນຢູ່ນີ້ນະ ບໍ່ມີແລ້ວ ມີແຕ່ປາໃຫຍ່ຫໍນີ້ແຫຼະ. ແຕ່ພໍ່ມັນໄປວຽກໃນຫັ້ນນະ ມື້ແລງນີ້ມັນໄປອີກ ມື້ແລງນີ້. ໄຮ່ຕົວນັ້ນແຮ່ງເກົ່າແຫ້ງແລ້ວ ຂະໜາດໄຮ່ຕົວນີ້ປີກາຍນີ້ ແຕ່ທີ່ປີນີ້ບໍ່ມີ ເວນເຂົ້າ ມີດອກ. ເຮົາວ່າຊິໄປເບິ່ງຢູ່ພຸ້ນກໍຮົກແທ້ໆ ທົນໄປດອກ ໄປແລ້ວເມືອ ປວດຫົວເດ້ເພິ່ນບາດນີ້ ຄ່ຳມາແລ້ວປວດຫົວໂລດ. ນັ້ນຄັກ ກໍວ່າຫັ້ນທາງມັນຢູ່ນີ້ ທ່ຽວເຂົ້າໄປຫັ້ນຕິ. ອັນນີ້ບໍ່ເຫັນຮອດ ມັນນອນໃນໄຮ່ບັກສະຫຼາມ ມັນເສຍນະຫັ້ນ ເຮົານະ ເບິ່ງທາງເບີໆ ທຸກຄົນ. ໂອ້ ເຮົາສົງໄສມັນນອນຢູ່ນີ້ນະ ເພາະວ່າທາງຮອຍມັນເຂົ້າມາໃນນີ້ ເຮົາລັດເບິ່ງມື້ນັ້ນກໍບໍ່ເຫັນນະ ເສຍຢູ່ບ່ອນນີ້ ອາດຊິນອນຢູ່ນີ້ທຸກຄົນ. ແຕ່ວ່າມັນຮົກອີ່ຫຼີ ຫົວເຂົານະ ນີ້ທາງນີ້ເລາະເບິ່ງກໍບໍ່ເຫັນມັນອອກ ເຫັນຮອຍມັນອອກນະ. ຫາເບິ່ງທຳເລກໍບໍ່ມີທຸກຄົນ ມີແຕ່ດັກບ່ອນເກົ່າຫັ້ນແຫຼະ ຈັກຊິມາໄດ້ຈັ່ງໃດແຫຼະ ເພາະວ່າມັນມາແລ້ວມື້ຄືນນີ້ ແລ້ວກໍມັນຕື່ນອັນນັ້ນບັກປິ່ນນະ ບໍ່ຮູ້ວ່າມື້ແລງມັນຊິມາອີກຫຼືບໍ່. ຝາຢາງລາວຕັນໄວ້ ມັນບໍ່ໄດ້ຢ້ານ ມັນບໍ່ໄດ້ຢ້ານ ໄປເສີຍ. ມາບ່ອນ ພໍດີປວດຫົວ ພໍດີມາຮອດພີ້. ຈະໄດ້ຜູ້ໄປໃສ່ໂງ່ບໍ່ທັນມາບໍ່? ໂອ້ ໂອ້ ຢ້ານເຫັນຄົນນີ້ເນາະ ລະບຸງແມ່ນແຫຼະ. ກິນເຂົ້າບາດນີ້ ມີຫຍັງ? ລາບກະຮອກ ນີ້ ລາບກະຮອກເນາະ ລາບບຸນສະນັງ ບຸນສະນັງ. ໂອດແລ້ວ ມາທຸກຄົນມາກິນເຂົ້ານຳກັນ ມາເດີ ແຊບບໍ່? ມາໃນນີ້ບາຍ ອາຫານເກີດຕະຫຼອດບໍ່? ມີແຕ່ກິນຢ່າງດຽວ ອັນແນວກິນບໍ່ໄດ້ມີມາ. ນີ້ແຫຼະ ເອົາດີໆເດ້ປິ່ນເຮົາ ໃຫ້ມີແນວຕິດໄມ້ຕິດມືເມືອໄດ້ມື້ອື່ນ. ໄຫວເນາະ. ກະຮອກກະຍິງໄດ້ມື້ອື່ນ. ຄັກຄືນະພຸ້ນນີ້. ໂອ້ຍ ກະເຕະກະເນງເພື່ອໂລດ ສາວບູນ ແຄ່ກະລອນ ກະລອນທາງໜ້າເນາະ ລອນອັນໜຶ່ງ ເຫຼືອອັນໜຶ່ງ. ມັນເລຍບໍ່ ຫຼືຈັ່ງໃດມັນຈັ່ງບໍ່ອອກ? ບໍ່ອອກເລີຍເນາະ. ບ້າ ມັນທັນລະອອກບໍ່? ມັນອອກຢູ່ ອອກສະເນາະ. ກິນເຂົ້າແລ້ວກະເບິ່ງສະຖານະການຄືຝົນຊິຕົກນີ້ ກໍເລີຍບໍ່ກ້າທີ່ຊິໄປຜູກເປນອນນະ ວ່າຊິພາກັນໄປຜູກເປນ ຝົນຊິຕົກ. ເອົາ ນອນຢູ່ນີ້ແຫຼະທຸກຄົນ ມີແຕ່ປະມານຕີ 3 ແລ້ວ ຊ່ຳເດືອນຕົກນີ້ ຈັ່ງຊິໄປຫານັ່ງ ແຖວນັ້ນ ນັ່ງໃສ່ຈ່າຍ ອັນນີ້ພັງລະຫັດ. ນີ້ ນາຍພານເພິ່ນກໍນອນຢູ່ ພັກຜ່ອນ ພັກຜ່ອນ. ມີແຕ່ຕີ 3 ເນາະ. ໄປບໍ່ຕີ 3 ຫຼືບໍ່ໄດ້ໄປ? ເຈົ້າ ໄປຄືກັນ ໄປຄືກັນເນາະ. ໂອ້ ຈະໄດ້ປິ່ນໄປບໍ່? ຂ້ອຍບໍ່ຈັກຕົວະນະ ຄັນວ່າ ເກືອບເຈົ້າຕົວນີ້ປິ່ນ ເກືອບຂ້ອຍຈັກຢູ່ໃສ. ວ່າແຕ່ເດືອນຕົກແມ່ນເຂົາໄປ ໄປບໍ່ເດືອນຕົກ? ໂອເຄຊັ້ນ ຂ້ອຍອາໄສພະເຈົ້າເດ້ ຈະໄປທົນນຳຂ້ອຍເດ້. ເອົາ ທຸກຄົນພັກຜ່ອນກ່ອນ ເຮົາກໍນອນຢູ່ນີ້ແຫຼະນີ້ ນອນຢູ່ລຸ່ມນີ້ແຫຼະ. ມີແຕ່ນີ້ແຫຼະ ຢາກັນຍຸງນີ້ ຈູດ ຜ່ານເພິ່ນນອນຢູ່ຫັ້ນ. ຈັກຊິຕີ 3 ຈັກຊິຕີ 5 ແຫຼະ ຄັນໄດ້ນອນ. ເອົາ ຟັງເບິ່ງນຳກັນ. ໂອ້ຍ ແມ່ນມັນຄັກ ຄັນໄດ້ນອນນີ້ ຂ້ອຍກໍບໍ່ປານໃດ ຄັນນອນຫັ້ນຄະແນ ດຽວເມື່ອມາແລ້ວພັກ ແນວມັນແຫຼະ. ຂ້ອຍຄັນວ່ານອນໃນທ່ຽງນີ້ ບໍ່ເຄີຍວ່າຕີ 3 ຈັກເທື່ອ ມີແຕ່ຕີ 5 ໂລດ. ນີ້ເຊື່ອເກົ່າກັນໝູ່ ໄປເວະຢູ່ພຸ້ນກໍຢ້ານຝົນຕົກ ມືດມາ ຢ້ານຝົນຕົກ ທົນຊິ ຢ້ານແຕ່ລູກ ຈົນແລ່ນມາອີກ. ເອົາ ຟັງເບິ່ງ ມີແຕ່ຫາເລາະເລີຍແຫຼະ ຄັນວ່າເດືອນຕົກ ຫາເລາະເຍືອງເຫັນ ເທື່ອວ່າ ສະເພາະອີ່ຫຍັງເນາະ. ໄປທຸກຄົນ ບາດນີ້ເຮົາຊິອອກໄຕ່ຕາກ່ອນ. ຕອນນີ້ປະມານຕີ 3 ແມ່ນບໍ່ວະ? ຕີ 2 ເຄິ່ງທຸກຄົນ ເບິ່ງໂທລະສັບມັນຢ່ານະ ຕີ 2 ເຄິ່ງ. ບໍ່ໄດ້ເອົາໂທລະສັບໄປທຸກຄົນ ຢ້ານຝົນຕົກນະ. ລົມກໍແຮງແທ້ໆ ໂອ້ ສ່ຳເດືອນ 12 ແລ້ວລົມກໍໄດ້. ໄປ ໂອ້ ທກສ ເພິ່ນໄປທາງນັ້ນ ຜ່ານປິ່ນ ຢ້ານວ່າໝູມັນເຂົ້າສວນມັນນະ. ເຮົາຊິໄປທາງນີ້ ໄປ ເບິ່ງຕິລົມ ໂອ້ ຄືແທ້ກະດອກເດ. ຊິຫາໄຕ່ຕານະທຸກຄົນ ຫາພັງລະຫັດ ຫານັ່ງຊຶ້ງ ນັ່ງຊຶ້ງ ແຕ່ວ່າບໍ່ເຫັນມັນເຂົ້ານະ ສວນມັນກະ ເບິ່ງຮອຍກໍບໍ່ເຫັນມັນມານະ. ຢ້ານມັນບໍ່ມາ ມັນຕື່ນບໍ່ວານນີ້ເດ້. ໄປ ຊິເລາະໄຕ່ຕານະທຸກຄົນ ຫາເລາະຫຍັງໃຫ້ເຫັນນະ. ຈະແມ່ນວ່າລົມ ຊິພໍ້ຫຍັງເດ້ນີ້. ວາງທຸກຄົນ ອັນນີ້ ວາງໃຫ້ແຕກນະ ໃຫ້ບ້ານເປັນສະໂລ. ບາງ ຍິງໂລດນາ. ໄປ ເຮົາມາຍິງແລ້ວກໍໄປ. ບໍ່ໄດ້ ບໍ່ທັນພໍ້ຫຍັງທຸກຄົນ ເພາະຢ້ານຕີ 3 ກວ່າໆແລ້ວຕອນນີ້ນະ. ເຮົາຍ່າງມາປະມານຊົ່ວໂມງປາຍແລ້ວ ບໍ່ທັນພໍ້ຫຍັງຢູ່ ພໍ້ບາງໜ້ອຍໂຕດຽວນະ. ດຽວໃຫ້ພານປິ່ນເພິ່ນຍ່າງກ່ອນບາດນີ້ ເຮົາຊິຍ່າງນຳຫຼັງນະ. ຈິງໄລຍະຫ່າງກັນປະມານ 10-20 ແມັດນັ້ນແຫຼະທຸກຄົນ. ໄປ ບໍ່ເຫັນນະ ແຖວຄຳແຂນຄືເວົ້າແຫຼະທຸກຄົນ ໝູໂຕດຽວກັບອີເຫັນນະ ເບິດສ່ຳນັ້ນແຫຼະ. ຄັນວ່າພໍ້ກໍຄືພໍ້ ຄັນບໍ່ພໍ້ກໍຄືຈົບ. ອີເຫັນກັບໝູ ຄັນວ່າສັດໃຫຍ່ມີສ່ຳນັ້ນແຫຼະ. ໂອ້ ລົມໄດ້ລົມດີແທ້ ກວ່າເດືອນ 12. ຊິເຫັນມັນຊິຫານຂຶ້ນຕົ້ນໄມ້ອີກບໍ່ແນວນີ້ ຢ້ານຕົກ. ເມື່ອຍແລ້ວທຸກຄົນ ຊັ້ນພໍ້ຫຍັງຢູ່ນະ ຊິແຈ້ງແທ້ໃດນີ້. ພໍເຫັນຈັກໂຕໜຶ່ງກໍຍັງໄຄຢູ່. ໂອ້ຍ ໂອ້ ຂຽວ ຈັດການວິນ. ນີ້ກະປູເອົາບໍ່? ເອົາ ແມ່ປິດ ພັກຜ່ອນກ່ອນທຸກຄົນ ບໍ່ໄຫວ ເມື່ອຍແຮງ. ເລາະບໍ່ພໍ້ຫຍັງ ພໍ້ໂຕເລີຍ ໝູວາຍໂຕໜຶ່ງຍັງບໍ່ພໍ້. ມັນແຈ້ງແລ້ວ ມັນຊິພໍ້ຈັ່ງໃດ ມັນຕີ 4 ໄປ. ໜູວາຍບໍ່? ເນາະ ແຕ່ຄຳແພງ ຄັນຝົນຕົກກໍມີສິດພໍ້ຢູ່ນະທຸກຄົນ. ອັນນີ້ມັນຕີ 4 ຊິແຈ້ງແລ້ວ ຕີ 4 ແລ້ວ. ເມື່ອຍເລາະແລ້ວ. ໂອ້ ຄັນຝົນຕົກກໍມີພໍ້ຢູ່ດອກ ພວກໜູພວກຫຍັງ ທຳແຂນເຫັນຫັ້ນແຫຼະ. ແຕ່ວ່າບັກຖອກກະຄືຮູ້ແຫຼະທຸກຄົນ ບັກຖອກໄປໂຕດຽວນີ້ ຄວາມກຽມຂອງມັນ ຄັນມັນບໍ່ເກັ່ງແດ່ ມັນບໍ່ຮອດ ມັນບໍ່ຢູ່ຮອດຊຸມື້ນີ້ດອກ. ແຕ່ກໍຕ້ອງມີແຫຼະຈັກມື້ ເຮົາຊິວຽນທຸກຄົນ ເຮົາຊິມາວຽນໃນສວນມັນໂຕນີ້ຈັກອາທິດໜຶ່ງ. ເອົ້າ ຊິບໍ່ໄດ້ຍິງບໍ່ ຖ້າວ່າມັນມານະ. ແຕ່ຊິເມືອກ່ອນມື້ນີ້ເນາະ ບໍ່ໄຫວ ພັກຜ່ອນກ່ອນ. ເຮົາກໍບໍ່ທັນຫາຍຂາດເທົ່າໃດນະ ຍັງເຈັບຫົວ ນີ້ກໍຍັງເຈັບຢູ່ ເຈັບທຳມະດາ ບໍ່ ຢາເບິດລິດແລ້ວກໍເຈັບ. ພໍແຈ້ງມາເຮົາກິນຢາຕອນນັ້ນໄປກໍເຊົາ ເຊົາແລ້ວພໍຢາເບິດລິດ ເພາະວ່າຢາມັນກິນເຊົ້າແລງ ເຊົ້າແລງ ພໍມັນຈະຮອດຍາມເຮົາຊິກິນຢາຕໍ່ ມັນເລີ່ມເຈັບ ເຈັບແລ້ວເຮົາກິນຢາເຂົ້າໄປແລ້ວກໍເຊົາ ເຊົາ ພໍຢາຈະເບິດລິດກໍເຈັບອີກ ຈະວ່າຈັ່ງໃດ. ໂຊ ເຫັນບໍ່ອີແດງມາທາງນີ້ ຮະ ເຫັນບໍ່ອີແດງ ເຫັນບໍ່ໝູມາທາງນີ້. ໂອ້ ແມ່ປິ່ນ ປິ່ນ ມີດຕັດເອົາ ປິນ ຫັ້ນ ຕັດເອົາປີກ. ເຮັດມັນສີ່ໂຕ. ໄປ ທຸກຄົນ ແຍກກັນເດີບັດນີ້. ພານປິນເພິ່ນໄປທາງນັ້ນນະ ເຮົາຊິໄປທາງໂຕນີ້ ເພາະວ່າມັນແຈ້ງແລ້ວ. ຕອນນີ້ກໍຕີ 4 ແລ້ວ. ເຮົາອອກປະມານຕີ 2 ກວ່າໆນະ ເຍືອງນີ້ ຕີ 3 ຕີ 4 2 ຊົ່ວໂມງປາຍແລ້ວເຍືອງນີ້ ບໍ່ທັນພໍ້ຫຍັງພໍໂຕເລີຍ. ໂອ້ ໝາກຢາງນີ້ຍັງທຸກຄົນ ສະແດງວ່າອີເຫັນໄດ້ນີ້ກິນນີ້ ແຕ່ວ່າຕົກລົງມານະ. ນີ້ ແມ່ນອີ່ຫຼີ ທຸກຄົນ ອີເຫັນກິນນະ ນີ້ໆໆ ອີເຫັນກິນທຸກຄົນ ແຕ່ວ່າເຮົາມາບໍ່ທັນ ມັນອອກແລ້ວ ມັນແຈ້ງແລ້ວ. ນີ້ ນີ້ ອີເຫັນແລ້ວກິນທຸກຄົນ ນີ້ນະ. ຖ້າວ່າອີເຫັນບໍ່ໄດ້ກິນ ມັນຊິຢູ່ຈັ່ງຊີ້ນະທຸກຄົນ ນີ້ໆ ມັນຈະຍັງເປັນຈັ່ງຊີ້ນະ ມັນຈະບໍ່ອອກນີ້. ອັນນີ້ມັນຫຼອນກິນນີ້ເດ້. ແມ່ນອີ່ຫຼີ ໂຕນີ້ຂຽວ ແຕ່ວ່າຍັງຢູ່ ສູງຂະໜາດຕົ້ນ ໂອ້ ຕົ້ນໝາກຫົວໂລ້ນສູງໆ. ໂອ້ ໜໍ່ຫວາຍ ໜໍ່ຫວາຍທຸກຄົນ ໂອ້ ໜໍ່ຫວາຍນະ ໜໍ່ຫວາຍກໍຊິໃສ່ມາກິນຄືກັນ ແຕ່ວ່າບາງຢ່າງອັນຕົ້ນໂພນສູງໆນະທຸກຄົນ ມັນຢູ່ເທິງພຸ້ນ. ນີ້ເຫັນອີ່ຫຼີທຸກຄົນ ນີ້ຮອຍມັນນະ ໃຫຍ່ຂະໜາດນີ້. ໂອ້ ໄປນຳທາງເລີຍ ເຫັນໂຕນີ້. ໂອ້ຍ ພໍ່ເພິ່ນແມ່ ເມົາແມ່ ຂຶ້ນກິນບາງຢ່າງຢູ່ເທິງ ສູງຂະໜາດ ແຕ່ບໍ່ເຫັນນະທຸກຄົນ. ມັນລົງມາແລ້ວ ຄັນແມ່ນເຮົາມາທັນຕອນມັນຢູ່ເທິງ ໂອ້ ຄັກຂະໜາດ. ນົກ ນົກທຸກຄົນ ຍັງຊິຕີເອົານະ ມັນແຈ້ງແລ້ວ. ແລ້ວ ໄປແລ້ວ ມັນແຈ້ງແລ້ວທຸກຄົນ. ມັນນອນແນວນີ້ນະນີ້ ວ່າຊິຕີເອົາ ໄປກ່ອນແລ້ວ ເມື່ອຍເລາະແລ້ວທຸກຄົນ. ດຽວຊິດັກຫົນທາງມັນນະ ແນວທາງມັນມາ ຢ້ານວ່າມັນມາ ມັນຊິແຈ້ງ. ດຽວຊິຂຶ້ນນີ້ນະ ເມື່ອຍເລາະແລ້ວ ຂຶ້ນນັ່ງຫຼິ້ນດີກວ່າ. ຮະ ນັ່ງຈົນແຈ້ງພຸ້ນແຫຼະທຸກຄົນ ຂີ້ຄ້ານເລາະແລ້ວ. ຕອນນີ້ກໍຕີ 4 ແລ້ວ. ນີ້ແຫຼະ ເຮົາຊິຂຶ້ນນີ້ແຫຼະ ໄປ ຂຶ້ນງ່າຍຢູ່. ຫົນທາງມັນແຖວນີ້ມັນທ່ຽວດີ ປອງທີ່ທ່ຽວດີນະ ຄັນມັນມາ. ໂຕນີ້ບ່ອນເຂົາເຈົ້າຜູກໜັງນະ ຈະແມ່ນຜູ້ໃດທຸກຄົນ. ນີ້ ເຮົາກໍຂຶ້ນມານັ່ງບ່ອນເຂົານີ້ແຫຼະ. ເອົາ ຖ້າລຸ້ນນຳກັນທຸກຄົນ. ແຈ້ງຢູ່ນີ້ແຫຼະ ຂີ້ຄ້ານເລາະແລ້ວ ເມື່ອຍແລ້ວ ໂອ້ ປວດຫົວແລ້ວ. ໄປຮອດທີ່ຮອດແດນບໍ່ພໍ້ຫຍັງ. ເອົາ ຟັງເບິ່ງທຸກຄົນ ດຽວມັນເຂົ້າສວນມັນມານີ້ກໍມີ. ແຈ້ງແລ້ວ ລົງກ່ອນທຸກຄົນ ບໍ່ໄຫວນະ ປວດຫົວນະ ໄປຫານອນພັກຜ່ອນກ່ອນ. ຈັກໜ່ອຍຕົກກົກໄມ້ ວ່າຊິເມືອມ່ອນ ດຽວຊິໄປລັດເບິ່ງກໍຈັກໜ່ອຍກ່ອນທຸກຄົນ. ພໍໄດ້ມີແນວກິນຕອນເຊົ້ານະ ແຕ່ວ່າພໍກໍພໍໄດ້ຍິງ. ນົກໂຕນີ້ເຫັນແຕ່ເມຍເຈົ້າ ເມຍຂ້ອຍບໍ່ເຫັນ. ອັນນີ້ ກໍບໍ່ມີນະທຸກຄົນ ເບິດແຕ່ພານຈັນຍິງເອົາແລ້ວ. ແຖວນີ້ພານຈັນເຮັດລຽບນະ ກໍອອກນະ ແຕ່ວ່າເຮົາຂີ້ຄ້ານລົງໄປ ມັນຫົກອີ່ຫຼີ ມີແຕ່ປ່າໄມ້ກະສະ ມັນຕ້ອງຢູ່ລຸ່ມ. ນຊົ່ວໂມງນະ ມາແນ່ນອນນະ. ອັນນີ້ມັນຈັກຊ່ວຍເຕີບແລ້ວ. ບໍ່ເຫັນ ບໍ່ມີເລີຍ. ມັນຮ້ອງຢູ່ລຸ່ມພຸ້ນ ມັນບໍ່ຂຶ້ນມາທຸກຄົນ. ມັນຢູ່ໃຕ້ລຸ່ມພຸ້ນນະ. ລົມທັງຝົນບາດນີ້ ໄປເມືອທຸກຄົນ. ນັ່ງບໍ່ພໍຄາວຊ້ຳ ອອກບໍ່ມາຊ້ຳ. ໄປ ໂອ້ ໂຕຮອຍແດງມັນອອກມານີ້ນະ ນີ້ ແມ່ນຮອຍແມ່ ໂຕນີ້ຮອຍລູກ ໄປນຳກັນນີ້ ນີ້ຮອຍລູກ ນີ້ຮອຍແມ່ ໄລ່ກົດກັນໄປເລີຍ. ໂອ້ ໃຜກໍບໍ່ໄດ້ເອົາອີ່ຫຍັງມາປູກຢູ່ນີ້ນະ ສະແດງວ່າເມື່ອຄືນນີ້ມັນບໍ່ໄດ້ມາທຸກຄົນ. ມາ ເອົ້າ ຮອບໜ້າຊິມາແກະໂຕໃໝ່ທຸກຄົນ. ຮອບນີ້ບໍ່ອັນນັ້ນແລ້ວ ບໍ່ຄືແລ້ວ. ມາມື້ທຳອິດກໍບໍ່ຮອດເຮົາ ເຮົາຢູ່ເບື້ອງນັ້ນ ມັນມາເບື້ອງນີ້ ຕຳໝາກບິນຢູ່ນີ້. ມີແຕ່ເຮົາຊິຊື້ອັນນັ້ນ ເຊືອກມາໃຫ້ລາວນະ ລາວວ່າຢາກໄດ້ເຊືອກອັນນັ້ນ ເຮັດແຫ້ວ ລ້ອມອ້ອມໄຮ່ລາວ ລາວວ່າ ດຽວເຮົາຊິຊື້ມາໃຫ້ລາວນະ. ເຊືອກສະປິງລາວກໍບໍ່ເອົາທຸກຄົນ ເຊືອກເຫຼັກຫັ້ນນະ ເຊືອກສາຍສະລິງຫັ້ນນະ ລາວບໍ່ເອົາ ລາວວ່າມັນແຂງ ລາວຢາກໄດ້ເຊືອກຢາງ. ດຽວເຮົາຊິຊື້ເຊືອກຢາງມາໃຫ້ລາວທຸກຄົນ. ລາວຢາກເຮັດຈັກ 10 ກວ່າຫຼັງນັ້ນແຫຼະ. ດຽວເຮົາຊິຊື້ມາໃຫ້ນະ. ໂອ້ຍ ຍິງໄກ່ໂຕນີ້ໃຊ່ບໍ່ ແລ້ວວ່າໄກ່ປ່າ. ມິດຈ້ອຍ. ໃຫ້ໄດ້ເບິດ. ຢູ່ຜູ້ດຽວບໍ່ລະ? ອຸໄປ ອຸໄປໃສ? ອໍ ຮະ ໂອ້ ຝົນຕົກນະ ຢູ່ທາງບ້ານເຮົາທຸກຄົນ. ໂອ້ ມືດຄຶ້ມ ຝົນຕົກນະ. ຮັງຕໍ່ຕອນເຈົ້າຂອງເພິ່ນວ່າ ເພິ່ນຊິປ້ຳເອົາກາງເວັນເລີຍໄດ໋ ເພິ່ນເຮັດໂຫດຂະໜາດ. ແຕ່ເຮົາເຫັນນັ້ນນະ ໂອ້ ເອົາແຕ່ກາງເວັນສີ່ຫ້າຮັງແລ້ວເພິ່ນເອົາ. ມາແລ້ວເນາະ. ຈະໄດ້ໝານຢູ່ບໍ່? ໝານກະຮອກໂຕໜຶ່ງ. ໂອ້ ລ່າແຕ່ຄືນນີ້ພຸ້ນ. ໂອ້ ໂອ້ ໄດ້ກະຮອກໂຕໜຶ່ງຫັ້ນເດ້. ແນ່ນອນ ແນ່ນອນ. ປາເດ້ ໄດ້ບໍ່ປາ? ໄດ້ ປາກໍໄດ້ເວີຍ ພໍກິນ. ໂອ້ ເລືອກກິນ ຊິກິນໂຕໃດ. ໂອ້ ປາກໍໄດ້ຫຼາຍເຕີບເນາະ. ຖືກ ຖືກ ຖືກ. ຊຸດເຂົານະ ເຂົາຊິກ້ອຍໂຕໃດກໍແລ້ວແຕ່ ມີແຕ່ອາຫານໂປດທັງນັ້ນແຫຼະ. ຄັກເນາະ. ພວກໃສ່ເບັດກໍຖືກຢູ່ບໍ່? ຖືກຢູ່. ລາວວ່າ ລາວວ່າຖືກ ກໍສົມຄວນເຕີບແລ້ວ. ໂອ້ ຖືກແລ້ວຊັ້ນ. ຖືກຈັ່ງໃດ ບໍ່ມີໃຜ ມັນບໍ່ມີໃຜໃສ່. ໂອ້ ລາວບໍ່ໄດ້ຂຶ້ນມາບໍ່? ຂຶ້ນ ເຂົາບອກຂຶ້ນຊິພາໄປໂຫ ເຂົາວ່າ. ໂອ້ຍ ຍັງຊິໄປຢູ່ບໍ່ ຝົນຕົກນີ້ນີ້? ວ່າແລ້ວ ບໍ່ໄປເຮົາກໍເຊົາ. ເຊົາໄດ໋ ບໍ່ໄປນະ. ມັນບໍ່ມ່ວນ. ມັນແບະເນາະ. ບໍ່ຢາກຖືກຝົນນະ. ຖືກຝົນຢ້ານ ທຳມະດາແລ້ວ ໄຂ້ຂຶ້ນອີກ. ບໍ່ເປັນໄລ ຊາດໜ້າ ຄືຈະຊາດໜ້າ ຮອບໜ້າ ຮອບໜ້າ ຮອບໜ້າກໍໄດ້. ສຸດແລ້ວແຕ່ຜູ້ເຮັດແຫຼະ ຜູ້ກິນນີ້ບໍ່ໄດ້ມີແນວຕິໃດ ມີແຕ່ກິນຢ່າງດຽວ. ຈະໄດ້ ນ້ຳຫ້ອຍໝູຮອດໃສລະ? ເຫັນບໍ່ລະໂຕມັນ ເຫັນແຕ່ຫ້ອຍ. ຈະໄປນ້ຳຫ້ອຍໝູ ມັນກະສະທີບແລ້ວ ເວດນີ້ມີແຕ່ຫ້ອຍເບິດ ຫ້ອຍແດງແຮງຫຼາຍ ແຮງຫຼາຍເນາະ. ຊັກໜ້າຊັກຫຼັງນີ້ ຊ່ຳຊິນ້ຳ. ໂອ້ຍ ຊ່ຳເຈົ້າຊິນ້ຳຫ້ອຍຫາ ໃໝ່ໆ ໃໝ່ໆ ອັນນີ້ ໂຕມັນຈັກຢູ່ໃສເນາະ ໂຕຈັກຢູ່ໃສ. ເອົາ ປະເພດຫ້ອຍນີ້ພຽ ໂອ້ ເອົາ ລວມຍັງເປັນໜອງເດ້. ມີແຕ່ຊິໄດ້ເມືອກ່ອນມື້ນີ້ ບັດແລ້ວຈຶ່ງຊິມາແກ້ໂຕໃໝ່. ຫາຕັ້ງຫຼັກໃໝ່ກ່ອນ ນາຍກ້ອຍ ແລ້ວແຕ່ຜູ້ຊິເຮັດແຫຼະ ແລ້ວແຕ່ເຈົ້າແຫຼະ. ຂ້ອຍບໍ່ແມ່ນເຊຟເນາະ ມີແຕ່ກິນຢ່າງດຽວ ມື້ເຮັດຈັ່ງໃດມາກໍກິນແນວນັ້ນແຫຼະ. ກິນກໍເຮັດ ແລ້ວແຕ່ເຈົ້າ. ແນວໃດຢາກເມືອໄວກໍກິນໂຕມັນງ່າຍແຫຼະ ປາຫັ້ນແຫຼະ. ຖ້າຢາກເມືອຊ້າກໍເຮັດກະຮອກ ແລ້ວແຕ່ ກະຮອກປາໃຫ້ເຂົາ ເຂົາວ່າ ເຂົາຢູ່ໄຮ່ ເຮົາຫັ້ນກິນປາຫັ້ນ ເຮົາບໍ່ໄດ້ຜົນງານອີ່ຫຍັງເດ້. ໂອ້ຍ ກຳລັງກິນແລ້ວນະ ບໍ່ໄດ້ວ່າກັນໄດ໋. ໂອ້ຍ ພາດແອມຍືດວ່າ ເນາະ ເດັດເດ້ ໄດ້ພາດແອມຍືດ. ໂອ້ ຜູ້ໃດໄດ້ກະຮອກແຖວນີ້ເກັ່ງແຫຼະ. ສ່ຳກັນແລ້ວກັບໝູກະຮອກກໍໄດ້. ເວົ້າຫຍັງໝູໃຫ້ກວ່າໝູ. ໂອ້ຍ ກະຮອກແຖວຄຳແຂນນີ້ເຈົ້າຢ່າ. ໄດ້ເປັນເຂດຊິລາບ ຫຼືຊິແກງຊົນນາ. ມຶງຊິກິນແບບໃດ? ຖາມ ແບບໃດກໍໄດ້. ໂຍ ແກງ ເຈົ້າແກງມາ ເຈົ້າມັກແກງ ຂ້ອຍກໍກິນໄດ້ ລາບຂ້ອຍກໍກິນໄດ້ ເຂົາບໍ່ໄດ້ເລືອກ. ຄິດອອກແລ້ວວ່າເມນູ ອອກແລ້ວ ລຽບ ລຽບ ລຽບນີ້ຄືລາບນະ. ເອົາເດ້ ປີ້ງ ວານນີ້ກໍລາບແລ້ງ ມື້ນີ້ລາບກະຮອກ. ໂອ້ ມີແຕ່ອາຫານແຊບເນາະ ແຕ່ບໍ່ແມ່ນສີມືເຮົາດອກ ເຮົາເລາະເບິດຄືນ ບໍ່ພໍອີ່ຫຍັງ. ໂອ້ຍ ຊິແມ່ນຄັກ ເຮັດໂລດ. ໂອ້ ນີ້ເນາະ ປາຖືກງູ. ໂອ້ ບາຍກວ່າກັນໜ້ອຍ. ວານນີ້ໄດ້ຫຼາຍກວ່ານີ້ເນາະ. ຫຼາຍກຳ. ໂອ້ ພໍໄດ້ເຮັດປາແດກຍ້ອນໄດ້ນີ້ເນາະ. ປາແດກ ອ້າຍເຈາະປາແດກ ກຳມີອາດຈະ ບັກແຂ້ວໃຫຍ່. ໂອ້ ໄດ້ອາຫານດີອີກເນາະ ມື້ນີ້ເນາະ ມື້ນີ້ໄດ້ອາຫານດີອີກເດ້ນີ້ຮະ. ໂອ້ ໝານບັກເວີໃຫ້ເພິ່ນກິນໜັງກອບເດ້ເນາະ ຂ້ອຍຢ້ານອອກເລີຍຢູ່ອີກເຫຼັ້ມໜຶ່ງຫັ້ນເນາະ. ຢ່າມາກິນກັນດອກແຮງກະ ໃຫ້ປິດປາກອີກ ເວົ້າຫຼາຍເນາະ ປິດປາກ ເອົ້າ. ໂອ້ ເລືອກເຮັດປາແດກ. ແລ້ວ ໂອ້ ຕາປາແດກປາເຕົາ ປາແດກເດີ ປາແດກເດີເນາະ. ເກັບຜັກບົວກ່ອນ ເກັບຜັກບົວໃຫ້ໃນອັນນັ້ນເຊຟເພິ່ນ ເລື່ອງເຮັດກິນນີ້ຂະໜາດດອກ ປານປິ່ນ ເຮົາບໍ່ປານໃດ ແຕ່ຄົນກັນແນວເຮັດກິນ ຢູ່ເຮືອນກໍບໍ່ຄ່ອຍໄດ້ເຮັດດອກ ມີແຕ່ພໍ່ເຖົ້າກັບແມ່ເຖົ້າກັບເມຍ ຖ້າກິນຢ່າງດຽວເຮົານີ້ ເລື່ອງເຮັດກິນນີ້ບໍ່ໄດ້ວົນ ນອກຈາກວ່າຢູ່ຜູ້ດຽວ ຄັນຢູ່ຜູ້ດຽວກໍມີແຕ່ປີ້ງກັບອັນນັ້ນ ຂົ້ວເທົ່ານັ້ນແຫຼະ ເຮັດກິນບໍ່ໄດ້ຍາກນະ. ນີ້ເດ້ ຂ້ອຍເອົາແລ້ວຜັກບົວນີ້ ເຄື່ອງຄົວນີ້ຄັກ ໄດ້ເນາະ ໄດ້ເຄີຍກໍເຄີຍເຮັດກິນເປັນເນາະ. ເຈົ້າບໍ່ໄດ້ເຮັດກິນເດ້. ເຈາະເກີຍໂລດ ຕ້ອງໄມ່ຈາໂຫ ເວລາເຮີ ຄຸງໄມ່ຕະອອ ຈາໂຫໂລດ. ໂອ້ ແມ່ຊວນຄື ໂອ້ຍ ຊວນມາກະລຳທີ່ພວກເຮົາ ຄັກ ເປັນໄດເປັນ ຊິມກ່ອນເດ້ ໂອ້ ຈະໄດ້ ຮ້ອຍ ໂອ້ ນອນນີ້ ໃສ່ນ້ຳປາ ພໍແລ້ວບໍ່ ເຄື່ອງເທດເຄື່ອງປຸງມື້ນີ້? ຂາດອີ່ຫຍັງອີກ ຊິເອົາມາໃຫ້ ມີຄົບຢູ່ນີ້ ຊອຍພິກເປັນໃສ່ອີກ ຜັກ ໃສ່ອີກບິນ ໃສ່ສີແດງ ໃສ່ສີແດງອີກບໍ່? ໂຕໃນແຮງກລັກ ແຮງເຂົ້າຂະໜາດ ນີ້ ນັ້ນແຫຼະ ບໍ່ຢາກເກັບມາຫຼາຍ ບໍ່ເຮົາກິນບໍ່ເບິດ ແຕ່ມັນຢາກເປັນແນວນີ້ ຢາມັນ ມີມາກັງເກິ່ງ ກັງເກິ່ງເນາະ ຊິເອົາເມືອຢູ່ດອກ ໝູ່ຫຸງຈັກໜ່ວຍໜຶ່ງ ເອົາໄປຕຳ ແມ່ເອົານະລຳອີກ ອັນດຳ ໂຕກະດຳ ໂອ້ ມັນໜັກຫຼາຍເນາະ ມັນຕ້ອງຄືໃດ ເອົ້າ ຕີດບໍ່ປຽດ ຜູ້ໄປເກັບຫຍ້ານີ້ໄປທາງໃດເດ້ ມາລະບໍ່? ເຈົ້າຂອງອັນນັ້ນ ເຈົ້າຂອງຜູ້ໃດກໍຮອກນີ້ ຜູ້ບໍ່ແມ່ນເຈົ້າຂອງຊິກິນກ່ອນເດ້ນີ້ ລຳເອີຍ ມາເດີ ມາເດີ ເຈົ້ານົກເກຣາະ ຮະ ພໍແລ້ວ ຖ່າຍ ເດີ ເອົາຜັກອັນນີ້ກິນຈັກໜ່ອຍນີ້ ໂອ້ຍ ເອົາຫຼາຍດອກ ເອົາຫຼາຍແລ້ວມີຜູ້ໃດກິນ ກິນບໍ່ເບິດ ກິນ ເອົາສ່ຳພໍໄດ້ກິນນີ້ ຄັນຈາກະກ້ອຍກຸ້ງກຣັກນະ ໂອ້ ໂນ ແມ່ນປະມານ ພໍແລ້ວຊ່ຳນີ້ ພໍເນາະ. ໂອ້ ມະເຂືອ ເອົາ ລຸຍໆໆໆ ດຽວລະປາແລ້ວ ຊຸເລີຍໂລດ. ໂອ້ຍ ຈະເອົາແຍະຕົວໃດ ເຈົ້າດອຍບີກໍດອຍກໍໄດ້ ກໍນອກກໍກາຍເຈົ້າ ໄທ ໄທຈ້າ ເອົາແຍະ ຈານນີ້ ມາໄດ້ປິ່ນກ່ອນເດ້ ກິນແລ້ວແຫຼະ. ໂອ້ ໄດ້ກິນແຕ່ອາຫານດີເນາະ ລາບກະຮອກ ມານີ້ ຈັກທິດໜຶ່ງ ຫ້ວຍ ອ້ວນ ອ້ວນເດ້ເນາະ ຢ່າຫຼົງໄດ໋. ເອົາເກິ່ງໆ ເຈົ້າມາດອກລອຍສະທີບໃສ່ກ່ອນ ກ້ອງເກິ່ງເດ້ ມີປະມານເດ້ ເຈົ້າມາປະສິເກິ່ງ ມັນປະສິໄດ້ ນີ້ກິນຜັກນີ້ແຄວປົງ. ກິນເປັນໝູ່ພະເຈົ້າຊື່ໄດ້ເວລາກິນເຂົ້າພຸ້ນ. ໂອ້ ກິນປະມານນັ້ນຕາຈ້າເນາະ ເຂົາບໍ່ຄ່ອຍໄດ້ກິນ. ມາ ມາ ກິນນຳກັນຈຶ່ງແຊບ. ກິນ ເຂົາຢູ່ຜູ້ດຽວຍັງສອງເທື່ອກັນຫຍັງວະ. ອໍ ສອງເທື່ອແລ້ວ ຖ້ວຍໜຶ່ງຫັ້ນ ສອງມື້ກິນເຂົ້າ ສ່ວນຫຼາຍເຂົາກິນແຕ່ກາເຟ. ກາເຟເບິດແລ້ວບໍ່? ຮະ? ແມ່ນຍັງທອງດຽວບໍ່? ເອີ ທອງດຽວແລ້ວ. ເອີ ຈະໄປຕໍ່ໄດ້ກິນເຂົ້າ ວຽກຫຼາຍຂະໜາດ. ໂອ້ ນາຍຫົວໜ້າເພິ່ນວ່າແຖວນີ້ແຫຼະ ເລື່ອງປະຊາຊົນເພີ່ມບໍ່ ແກ່ນປຽງບໍ່ ໄປ. ເອີ ໄມ່ເພີ່ມຢູ່ ໄມ່ ກໍຕ້ອງເພີ່ມ ນີ້ກໍເປາະ ອີຕະປູໜ້ອຍລະລຳ ຕະພໍເລື່ອງຫຼາຍ ວ່າຫ້າມໜຶ່ງ. ທີນີ້ຫັ້ນຢູ່ລຸ່ມກໍເຫັນແລ້ວເດ້ ສອງເທື່ອສາມເທື່ອ. ເພິ່ນມາກິນເຂົ້ານຳກັນ. ຄັນກູເຈົ້າລະມາອີເລື່ອງລຳປຽງນະເພງ. ເອີ ເອີ ກູຕາດອນໃນປຽງ ຈຳເດີມ ໂອ້ ເອີ ເອີ ຈຳເດີມ ຂ້ອຍຢູ່ປຽງ ດຽວມາ ທຳໄປເຖາະ ເຖາະ ພໍດີປຽງກັນໂຊະ ນອນໂຊະໄດ້ຍັງແອມໄດ້. ເອີ ນີ້ເບິ່ງຈັ່ງນີ້ເຈົ້າ ນະເບິ່ງ ຄັນຂ້ອຍປະອ່ອນເມື່ອຍປະກ່ອຍ ແລ້ວກໍປະຫງາຍແຕ່ຢາ ນີ້ເອີຍ ມາເຖາະເພິ່ນໜ້ອຍມາອີກ. ເອີ ຄັນວ່າຍັງປານີ້ຂ້ອຍເອົາຢູ່ນີ້ແຫຼະ ປາແລ້ວ ຊື້ບໍ່ໄດ້ ບໍ່ໄດ້ຖືມາຫຼາຍດອກ. ວ່າເອົາໃຫ້ກິນນີ້ແຫຼະ. ເອີ ເອີ ກິນ ໂອ້ ໄມ່ເຈິງ ໂອ້ ໄມ່ຈ້າ ມຽດ ດຽວຍັງອີກ ມັນຕໍ່ຈອງ ເຄື່ອງປົວເຄື່ອງອະລິຈ້າ ມຸນໆ ເອົາດີຈ້ວຍຊິໄດ້ກໍອີກ 50. ກູບອກກັບຊາຍ ຕັ້ງໄງກໍໄປຈະມາເດີ ຂ້ອຍຊິໃຫ້ເຈົ້າ ໄອ້ພະ ອາແມ່ມາ ເກາະກະກະເລີ ອັນເປີດສັງສາຍ ກະກາຍອ້າຍຫາອາໂບ ໂອ້ ວ່າກາຍໂບແມ່ນບໍ່? ແມ່ນຢູ່ອາໂບ ໃຫ້ນະໂບ ເອົາ ກໍໄປ ຂ້ອຍຊິໃຫ້ ບໍ່ໄດ້ໃຫ້ເທົ່ານັ້ນກິນ ກໍໄປ ເອີ ມັນຖືກພິງ ອັນໄດ້ວຽກຊື່ເດີ ຊ່ອງໂຍງເຂົາ ຈັກຕະຫຼຽບຈັກເຈົ້າ ທີ່ມາງ່າຍກໍອ່ອນອັນເກິ່ງຕຽວ ເກິ່ງຕຽວຫ້າມເຮັດ ເກິ່ງຢ່າເທົ່າເກົ່າ ເກິ່ງທຶນນະ ກູເບົາ ໃຊ່ ເກັບ ນະ ເອີ ບໍ່ໄດ້ຕະຄຸນີ້ລະ ບໍ່ນະ ເມື່ອຍແລ້ວ ບໍ່ນະ ໜ້ອຍ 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 ມັກເຕັງກຸ ນີ້ອັນບໍ່ກິນເດ້ ອີຫຼ້າກໍປານໃດ ໃຫ້ເຂົາເຈົ້າກິນ ໄອ້ພິກເກືອອັນນັ້ນນະ ເຮັດອັນນັ້ນນະ ຊຸບຫາ ນີ້ນະ ກໍຫອມຄັກ ນີ້ໃສ່ກົບໃສ່ຂຽດ ໄດ້ ໄດ້ ບໍ່ເຈົ້າ ອຸ້ຍ ນະ ໝູ່ຮ່ວມນັ້ນເຕີ ບັກເລີຍອະລະ ເມຍກະ ມາກິນຈະໃຫ້ເຈົ້າກົມ ກົມຊາໃໝ່ ໄມ່ເກ່ ແກນີ້ລູກໃຫຍ່ເດ້ຕົວນີ້ ອັນຕະພໍລະໂປເອັນເອັນ ເພງເອັນແຕ່ບ້ອງເກີ ບໍ່ ບໍ່ ເອົາລະ ເບິ່ງເອົາລູກອ່ອນໆແດ່ ໜ້ອຍໃຫຍ່ຫັ້ນມັນບໍ່ໄດ້ແກ່ເນາະ ເນາະ ມັນໃຫຍ່ ມີໂພດ ເອົາ ກິນເຂົ້າແລ້ວກັບ ຝົນກໍມາ ໂອ້ຍ ຊິໄດ້ຊິເມືອເປັນ ຊິເມືອໄດ້ບໍ່ເຮົານີ້ເປັນ ຊິບໍ່ໄດ້ຢູ່ອີກຄືນໜຶ່ງບໍ່? ໂອ້ຍ ໂອ້ ການແນວນີ້ມັນກໍແລ້ວເທົ່ານັ້ນແລ້ວ ໄປໃສໄດ້? ໂອ້ ໄປທຸກຄົນ ເມືອໄດ້ບັດນີ້ ເມືອບ້ານພຸ້ນແຫຼະ ບໍ່ໄດ້ອີ່ຫຍັງນະ ບໍ່ມານອີ່ຫຍັງເລີຍ ໂອ້ຍ ມາດັກບັກເວີກັບເຮົາຕັ້ງແຕ່ຄືນແລກພຸ້ນແຫຼະ ຄືນທີສອງກໍມິດ ມີແຕ່ລອບໜ້ານີ້ ຊິເອົານ້ຳມັນມານຳລອບໜ້າ ເວົ້າເລື່ອງຫາຈູດຕໍ່ເລີຍ ຕໍ່ກໍຫຼາຍເດ້ຢູ່ພູເດີ ອັນມັນກໍຊວນມານຳ ໃສ່ກະປຸກມານ້ອຍໆ ສ່ຳໜຶ່ງກໍໄດ້ນະ. ເທື່ອ ຈ້ອງພາຍຸປະເຫງົາກໍອັນເດີມກໍເປຍອີກໄອ້ເຈ້ຍ ຊ້ຳມື້ໜຶ່ງເສັດ ຕົ້ນແຕ່ມີຄາຢູ່ເທິງຫັ້ນບໍ່? ນີ້. ແມ່ນບໍ່ ການໝາກເຂັງ? ໂອ້ ໝາກເຂັງ ບໍ່? ຄືກາບມັນຄືບໍ່ແມ່ນໝາກເຂັງ? ບໍ່ ໂດຍ ໝາກເຂັງນັ້ນນະ. ໂອ້ ແຕ່ເຍືອງກາງຄືນເຫັນແລ້ວ ມັນເຮັດແບບນີ້ຊ່ອງຢູ່ນີ້. ໂອ້ ນີ້ໆໆ ໄປ ເມືອທຸກຄົນ ໄປແລ້ວເອົາອັນນັ້ນນະ ໄປຊອຍໝາກຫຸ່ງກ່ອນ ເພິ່ນລົ້ມ ຢູ່ໆກໍລົ້ມໝາກຫຸ່ງນີ້ເນາະ ຊ່ອຍເຫຼືອເພິ່ນກ່ອນ ພາຍຸເຫັດ. ໂອ້ ມາລອບນີ້ພາກທອງພາກໃສນີ້ເດ້ ນຳຜ່ານເພິ່ນອີ່ຫຼີ. ລອບໜ້າເພິ່ນວ່າຊິໄປນຳ ໄປເນາະ ລອບໜ້າເນາະ. ໄປ ໄປ. ໂອ້ ໄປຊະ. ຕົ້ນໂຕນີ້ນະບໍ່ ມັນລົ້ມ? ໂອ້ ແມ່ນແລ້ວ ດິນມັນເຫຍື່ອຍເນາະ. ໂອ້ ປິດເອົາກ່ອນ ໃຫ້ມັນເບົາຫັ້ນຊິ. ປິດເອົາແມ່. ຊິເອົາໂຕໃດ? ເອົາໂຕມັນໃຫຍ່ໂລດ ໂຕມັນຊິເບົາ. ເອົາ ເອົາຈັກໜ່ວຍ ສອງໜ່ວຍ ສາມ. ໂອ້ ໜ່ວຍໜຶ່ງກໍພໍແລ້ວ ປິ່ນ ມັນຊິໜັກ. ເອົາໜ່ວຍໜຶ່ງນີ້ແຫຼະ ພໍ. ເບິ່ງຈັກຊິຄືນຫຼືບໍ່ ວ່າມັນແຕກໄປເລີຍ. ແຕ່ປະໂຫຍດຈະປຽວປິ່ນ ຢູ່ໃນເລື່ອງພະຕຽມໄວ້ ຕຽມໄວ້ເດ້ເນາະ. ຕຽມພ້ອມເລີຍວ່າ. ມາເດີ ເດີ ກັບປ້າເດີ. ມາໂລດ. ເອົາ ເອົາ ເດີ ບໍ່ຕົກຊິຫົວຕິເນາະ. ຕົກນັ້ນນະເລີຍ. ແຕ່ພາເດີ ພາຊິໜຶ່ງໆ ເອົາພີ້ ໄປອີກ ໃຫ້ມັນເນີນໆ ໄປພຸ້ນ. ບໍ່ ມັນຊິກະຂາດມາພີ້. ບໍ່ ຊິຂ້າມສາມອັນຕິ. ເອົາ ຄຶ່ງໄຫວ ເອີ ຄຶ່ງໄຫວເດີ. ໂຈະມັນຕະເມົາເລີຍ. ມາອີກ ຫຍັບມາອີກ ຕະດີດ ຫຍັບອີກ ໃຫ້ມັນຊື່ ລະຊົນຕະເມົາ ຫຍັບມາອີກ. ແນ່ເນາະ. ນັ້ນແຫຼະ. ເອົາແລ້ວ ເອົາແລ້ວເນາະ. ແລ້ວກໍຈະເອົາຫຍັງມາເຕັງໄວ້ໂລດນີ້? ມາເຕັງບໍ່ໄດ້ນະ. ໂອ້ ໃຫ້ມັນອັນນັ້ນ ຂຸດໃສ່ໂລດ. ລຸກທີ່ດິນໃສ່. ໂອ້ ສັ່ນໂພດ. ໃຄກ່ອນບໍ່ໄດ້. ໂອ້ຍ ໃຄກ່ອນບໍ່ໄດ້ເຂົ້າ. ເຕະ ເອົາເວງຊອບພະດີເຕະ. ໃຫ້ມັນລົ້ມ ລົ້ມໃສ່ທາງນັ້ນໂລດ. ເຮັດໂລດນະ ແນວໃດກໍເຮັດ. ມັນຊິຢູ່ໄປເນາະ ລັອກຂອງມັນ. ເອົາພິງມາເບິ່ງ ພິງມາ. ເອົາ ເອົາມາຫ້ອງເບິ່ງ. ມາແລ້ວປ່ຽນອີກແລ້ວ ໄມ້ນີ້ມັນນ້ອຍ ມັນຍາມມັນດອກ. ໂຕນີ້ ໄມ້ໂຕນີ້ອັນນັ້ນຈັກໜ້ອຍ ລົ້ມອີກເດ້ນີ້. ມີແຕ່ເອົາກ້ອນຫີນຫັ້ນມາທັບໄວ້ໂລດນີ້ຫັ້ນ. ໂອ້ ສັ່ນໂພດ. ນີ້ນະ ກະຈົນໃຫຍ່ໂລດ ເອົາດີດຊະ ງາມ. ບໍ່ຢູ່ເບິ່ງອະເພັງຕິ ເນາະ ກໍເບິ່ງກະໄປກ່ອນ. ເອົາໄປແລ້ວ ຂ້ອຍຈະຕັດໃໝ່ດອກ. ນີ້ ເອົາໄປຢູ່ ໃຫ້ກະໂຕນັ້ນ ມັນຈຶ່ງຄາໂຕນັ້ນ. ໄມ້ມັນສັ່ນໂພດ. ບໍ່ລົ້ມດອກ ເອົາ ເອົາ ບໍ່ລົ້ມດອກ ເພາະວ່າລົມມັນຊິມາແຕ່ພຸ້ນນະ. ເຈົ້າຕັດໃສ່ໄມ້ກໍໄດ້ ຊິຕັດໃສ່ໄມ້ ຄ້ຳພໍມັນຂຶ້ນຢູ່. ໂອ້ ໝາກຫຸ່ງຊຸດ ຢາກເອົາໄປລຳລົດ. ໂອ້ ບໍ່ ພໍແລ້ວ ຊ່ຳນີ້ກະ ເພາະນັ້ນເພິ່ນຊວນຢູ່ອີກຄືນໜຶ່ງ ວ່າຊິຢູ່ສາມຄືນ. ເຊົາໄດ້ ຢາກໍເບິດແລ້ວ. ຄັນວ່າບໍ່ໄດ້ກິນຢາເລີຍນີ້ບໍ່ໄດ້ທຸກຄົນ. ຄັນມັນປວດຫົວ ຖ້າວ່າເຮົາບໍ່ໄດ້ກິນຢານີ້ ມັນປວດຢູ່ຫັ້ນແຫຼະ ມັນບໍ່ເຊົານະ. ຖ້າມັນປວດຫົວປຶບ ເຮົາກິນຢາເຂົ້າໄປນີ້ ມັນຊິເຊົາ ເຊົາແລ້ວກະ ພໍຢາເບິດລິດ ສົມມຸດວ່າເຮົາກິນຕອນເຊົ້ານີ້ ພໍຢາມັນຊິເບິດລິດປະມານຕອນແລງ ເຂົາໃຫ້ກິນຕອນແລງ ເຊົ້າແລງ ມັນເລີ່ມຊິປວດອີກ. ພໍກິນຢາເຂົ້າອີກຕອນແລງມັນກໍເຊົາ ເຊົາ ພໍເລີ່ມ ໝໍເຮົາຊິກິນຢາຕອນເຊົ້າອີກ ມັນກໍເລີ່ມປວດອີກ. ຈັກວ່າຈະໄດ້ ແຕ່ວ່າກິນຢາກໍບໍ່ເຊົາ ພໍໄດ້ແຕ່ບັນເທົາວ່າຊັ້ນຊະ. ຈັກວ່າເປັນອາການຈັ່ງໃດແດ່ນະ ຂ້ອຍກໍບໍ່ເຄີຍພໍ້ ຕວດທຸກຢ່າງກໍບໍ່ເຫັນ ໄປຕວດຢູ່ປາກເຊພຸ້ນແຫຼະທຸກຄົນ ບໍ່ສະບາຍ ຕວດຈັກຢ່າງ 10 ຢ່າງນະທຸກຄົນ ຕວດໄຂ້ຍຸງ ຕວດໄຂ້ແມງແດງ ຕວດ ໂອ້ ຫຼາຍນະ ທີ່ແບບເຮົາສົງໄສໃນໂຕເຮົາວ່າມັນເປັນອີ່ຫຍັງນະທຸກຄົນ ຕວດທຸກຢ່າງເລີຍ. ທີນີ້ກໍ ໂອ້ຍ ລວມໆໄປ ສະເພາະຄ່າໄປຫາແພດຫາໝໍນີ້ ລວມເຖິງໄປຄົງ ເຖິງໄປເຊ ເຖິງໄປຫຍັງນີ້ ຊິຕົກຢູ່ລະຫວ່າງ 4 ລ້ານປາຍພຸ້ນແຫຼະທຸກຄົນ ເບິດຫຼາຍນະ. ໄປແຕ່ລະເທື່ອນີ້ 4 ແສນ 5 ແສນ ໄປຢູ່ຄົງກະສອງເທື່ອໄປນີ້ກໍລ້ານແລ້ວ ລ້ານປາຍແລ້ວ ໄປໄດ້ສີ່ເທື່ອໄປຢູ່ຄົງ ກໍຕົກໄປແລ້ວ 2 ລ້ານແລ້ວ 2 ລ້ານປາຍແລ້ວ. ແລ້ວກໍໄປເຊນີ້ ຄືເຮົາໄປເຊນີ້ ເຮົາເຕີມນ້ຳມັນໃຫ້ລຸງນະ ເພາະວ່າເອົາລົດລຸງໄປ ເຕີມນ້ຳມັນນີ້ກໍ 5 ແສນ ຄ່າຕວດຢາຂະໜາດນີ້ກໍເບິດໄປປະມານ ລ້ານປາຍທຸກຄົນ ລ້ານແປດນະ. ຕົກໄປ 4 ລ້ານປາຍແຫຼະທຸກຄົນ ເກືອບ 5 ລ້ານພຸ້ນແຫຼະ ວ່າ 4 ລ້ານນິດໆນີ້ແຫຼະ ບໍ່ຮອດ 5 ລ້ານກະ ແຕ່ກໍຍັງບໍ່ທັນເຊົາຢູ່ ຍັງບໍ່ທັນຫາຍດີຢູ່. ຖ້າວ່າກິນເບິດຢາໂຕນີ້ກໍຊິໄດ້ໄປກວດອີກ ຈັກຊິໄປທາງໃດແຫຼະ ເບິດບ່ອນໄປແລ້ວນະ. ໄປເຊກໍໄປແລ້ວ ບ່ອນໂຮງໝໍໃຫຍ່ກໍໄປແລ້ວ ມີແຕ່ມັນເບິດທາງແພດພື້ນເມືອງວ່າຊັ້ນຊະ ແພດທາງນີ້ຫັ້ນ ເບິດບ່ອນເຮົາຊິໄປແລ້ວທຸກຄົນ. ຊິລອງເປົ່າເບິ່ງເດ້ບາດນີ້ ຊິເອົາເລື່ອງ ເອົາທາງນີ້ແຫຼະບາດນີ້ ເພາະວ່າທາງນີ້ມັນບໍ່ເຊົາແລ້ວເດ້. ເຮົາຊິໄປທາງໂຕນີ້ເບິ່ງບາດນີ້ ທາງໄປເປົ່າໄປຫຍັງນະ ຢ້ານວ່າຜີພູຈັ່ງຊັ້ນຈັ່ງຊີ້ກໍມີສ່ວນທຸກຄົນ. ຕໍ່ໃຫ້ເອົາຢາຫຍັງມາຄົນໃສ່ກໍມັນບໍ່ເຊົາເດ້ ຕາມທີ່ຄົນແຕ່ກີ້ແຕ່ກ່ອນ ຄົນໂບລານເພິ່ນເວົ້າຫັ້ນນະ. ແຕ່ເຮົາກໍບໍ່ຮູ້ດອກ ແຕ່ສ່ວນຕົວເຮົານີ້ ຄືເວົ້າຫັ້ນແຫຼະທຸກຄົນ ບໍ່ໄດ້ວ່າບໍ່ເຊື່ອດອກ ແຕ່ກໍບໍ່ໄດ້ລົບຫຼູ່. ຖ້າວ່າມັນບໍ່ເຊົາເລື່ອງທາງໂຕນີ້ ເຮົາກໍຊິໄປເປົ່າເບິ່ງທຸກຄົນ ບໍ່ໄດ້ເສຍຫາຍນະ ເຮົາກໍໄປເປົ່າເບິ່ງ ລອງເບິ່ງ ມັນກໍບໍ່ໄດ້ເສຍຫາຍອີ່ຫຍັງ ແຕ່ວ່າມັນເຊົາໃຫ້ກໍດີ. ຟັງເບິ່ງ ກິນຢາລອງເບິ່ງອີກ ໃຫ້ມັນເບິດໂຕນີ້ແຫຼະ ຢາທີ່ແພດເພິ່ນຈັດໃຫ້ນີ້ ໂຕມາດປາກເຊນີ້. ແຕ່ເກົ່າຫັ້ນກິນຢາ ຖ້າເກີດມັນຊິຖືກນີ້ ເຮົາກິນໄປປະມານສອງມື້ ຫຼື ສາມມື້ນີ້ ຮູ້ສຶກດີຂຶ້ນນະ ຄັນຢາມັນຖືກນະທຸກຄົນ. ແຕ່ອັນນີ້ຄືຊິບໍ່ຖືກນະ ກິນເຂົ້າໄປກໍຖືກຢູ່ ຖືກແບບ ພໍຢາເບິດລິດກໍເປັນອີກຄືເກົ່າ ມັນບໍ່ໄດ້ເຊົາຂາດຫັ້ນນະ. ຈະວ່າຈັ່ງໃດ? ເອົ້າ ທຸກຄົນ ບາດນີ້ຄລິບນີ້ກໍບໍ່ມີຫຍັງຫຼາຍນະ ຊິຈົບໄວ້ສ່ຳນີ້ແຫຼະ. ມີແຕ່ມາກິນເຂົ້າຊື່ໆ ບໍ່ໄດ້ຫຍັງເລີຍ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ. ເມືອກ່ອນບາດນີ້ ປະມານລອບນີ້ ລອບໜ້າຊິແກ້ໂຕໃໝ່ ບໍ່ໄດ້ໄປໄກດອກ ໄປແຖວນີ້ແຫຼະ ຍັງໄປໄກບໍ່ທັນໄດ້ນະ ຫາເລາະແຖວນີ້ແຫຼະ ແຖວໃກ້ໆນີ້.